ເອີຍ ລະວັງຕົກເຮືອນໄດ໋. ໂອ້ ໂຈ້ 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 ທາງເບົາລີຕົກແລ້ວ. ເນາະ ອັນນີ້ ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ມາຮອດປຸບກະນ້ອງເພິ່ນພາຂຶ້ນມາເຮືອນເລີຍມື້ນີ້ ພີ່ນ້ອງເອີຍເນາະ. ໂດຍ. ໂອ້ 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 ໄຂ່ໃຫ້ອັນນ້ອງເພິ່ນກ່ອນ ໂດຍ ເນາະ. ອໍ ເຫັນຕົວຈິງແລ້ວພີ່ນ້ອງເອີຍເນາະ. ຕົວນ້ອຍໆໜຶ່ງເດີເນາະ ປະມານຄວາມສູງນີ້ປະມານແມັດ 50 ເນາະ. ພໍດີເລີຍ. ເພາະວ່າເປັນຄັ້ງແລກຂອງບ່າວຈັນພີ່ນ້ອງເອີຍເນາະ ເຂົ້າມາຫານ້ອງເພິ່ນມື້ນີ້ ເພາະວ່າມີແຕ່ໝູ່ມາກັນ. ອ້າຍຊື່ບ່າວຈັນເດີ. ໂດຍ. ເນາະ ສະບາຍດີເນາະ. ສະບາຍດີ. ພີ່ນ້ອງເອີຍ ນ້ອງຊື່ນ້ອງອັນ ນ້ອງປົບ. ນ້ອງ ນ້ອງປົບ. ປົບ. ໂດຍ ນ້ອງເປືອງກໍໄດ້. ບໍ່ແມ່ນນ້ອງປັອບບໍ່? ບໍ່ແມ່ນບໍ່? ແບບມັນເອີ້ນຍາກນະ ແບບຖ້າເປັນຊື່ແທ້ກະເປືອງ. ນ້ອງເປືອງ. ໂດຍ ເອີ້ນໄດ້ບໍ່? ນ້ອງເປືອງ. ໂດຍ ໄດ້ຢູ່ເນາະ. ໄດ້ຢູ່ບໍ່? ເອົາ ໄດ້ຢູ່ ອ້າຍເອີ້ນຖືກບໍ່ ນ້ອງເປືອງ? ໄດ້ ຖືກຢູ່ ແຕ່ທາງເບົາລີເອີ້ນບໍ່ເປັນ ນ້ອງເປືອງ. ນ້ອງປົບ. ໂດຍ. ເນາະ ປົບໜີນີ້ບໍ່? ປົບ ປົບໄປ ປົບ ປົບ ປົບຜີ ປົບ ອັນປົບອີ່ຫຍັງນີ້ບໍ່? ໄດ້ຍິນແບບປົບອີ່ຫຍັງ ປົບແລ່ນ ແລ່ນປົບແລ່ນຫຍັງນີ້ບໍ່? ບໍ່ຮູ້. ນ້ອງປົບເນາະ. ໂດຍ. ນ້ອງປົບ. ບ່າວສຽງກັບນ້ອງປັອບປີ້ ໄດ້ຍິນ. ນ້ອງປັອບປີ້. ໂດຍ ແບບສາຍຍາ. ອ່ະເນາະ ໂທ້ ພີ່ນ້ອງເອີຍເນາະ ຟ້າຝົນຮົ່ວຢາດຍ້ອຍຄຸລົງມາ ພີ່ນ້ອງເອີຍ ປາດໂທ້ເນາະ ໃຫ້ກໍເທິງຟ້າຮົ່ວເມື່ອກີ້ນີ້ກໍໄດ້ເນາະ ມາພ້ອມພາຍຸຝົນ ບ່າວຈັນກໍໄດ້ເນາະ. ເອົ້າ ຫຼັງຈາກລ່ຳລໍທາງນ້ອງເພິ່ນເລີກຈາກການຈາກງານ ພີ່ນ້ອງເອີຍເນາະ ຈົນຄ່ຳມືດເນາະ ທາງບ່າວຈັນກໍໜ້າຊິເປັນຄົນສຸດທ້າຍລະມັ້ງມື້ນີ້ ພີ່ນ້ອງເອີຍເນາະ. ຄ່ຳມືດຕື່ນຕາ 5 ໂມງກວ່າໆແລ້ວ ພີ່ນ້ອງເອີຍ ຕອນນີ້ເນາະ ກະຍັງຢູ່ບ້ານຂອງນ້ອງປັອບ ພີ່ນ້ອງເອີຍເນາະ. ນ້ອງເພິ່ນເລີກວຽກເລີກງານມາແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ກະມາສອບຖາມເບິ່ງ ພີ່ນ້ອງເອີຍເນາະ ເຫັນປ້າລຸງເພິ່ນຫຼາຍຜູ້ຫຼາຍຄົນວ່າຢາກໃຫ້ບ່າວຈັນເຂົ້າມາຫາວ່າຊັ້ນ ພີ່ນ້ອງເອີຍເນາະ. ອີ່ຫຼ້າເພິ່ນແດ່ເດີວ່າຊັ້ນ ນ້ອງປັອບກຳລັງມາແຮງວ່າຊັ້ນ ພີ່ນ້ອງເອີຍເນາະ. ເປັນສາວທີ່ກຳລັງໃຫ້ຄວາມສົນໃຈເນາະ ຂອງປ້າລຸງຫຼາຍໆຄົນວ່າຊັ້ນ ພີ່ນ້ອງເນາະ. ມື້ນີ້ບ່າວຈັນກະຊິເຂົ້າມາທັກມາຖາມນ້ອງເພິ່ນກ່ອນ ນ້ອງເພິ່ນມາແລ້ວ ພີ່ນ້ອງເອີຍ ມາແຕ່ເຮັດວຽກເນາະ. ອ່ະ ເປັນຈັ່ງໃດການສຳພາດຄັ້ງແລກເນາະ ທີ່ໄປທີ່ມາຂອງນ້ອງເພິ່ນກັບບ່າວຈັນ ພີ່ນ້ອງເອີຍເນາະ. ເຂົ້າທັກເຂົ້າຖາມນຳກັນ ໄປເນາະ. ອ່ະ ພີ່ນ້ອງເອີຍເນາະ ຕອນນີ້ກະ ປ້າ ມືດມົວເນາະ ມືດຫູມືດຕາ ຂໍໂທດຂໍອະໄພ ພີ່ນ້ອງເອີຍ ມື້ນີ້ເນາະ ບ່າວຈັນໜ້າຊິມານຳຫຼັງໝູ່ ພີ່ນ້ອງເອີຍ. ນີ້ເນາະ ຮຶບ ໂອເຄ ໂອ້ ໃຄເທົ່າວ່ານ້ອງເພິ່ນມີໄຟເນາະ ພີ່ນ້ອງເນາະ. ໂດຍ. ນ້ອງປັອບ ສະບາຍດີ. ສະບາຍດີເນາະ. ໂດຍ. ໄດ້ເຫັນກັນແລ້ວບັດນີ້ ພີ່ນ້ອງເອີຍເນາະ ມາຄ່ຳແດ່ ຂໍໂທດຂໍອະໄພເດີ. ໂດຍ. ຫາກັນມາແຕ່ວຽກບໍ? ໂດຍ. ມາປະມານ 5 ໂມງແລ້ວ. ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປໆໆໆ ຂຶ້ນ ຂຶ້ນ ຂຶ້ນເຊີ ພີ່ນ້ອງເອີຍ. ລະວັງຕົກເຮືອນໄດ໋. ໂອ້ ໂຈ້ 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 ທາງເບົາລີຕົກແລ້ວ. ເນາະ ອັນນີ້ ໂອ້ຍ ພີ່ນ້ອງເອີຍເນາະ. ໂອ້ຍ ມາຮອດປຸບກະນ້ອງເພິ່ນພາຂຶ້ນມາເຮືອນເລີຍມື້ນີ້ ພີ່ນ້ອງເອີຍເນາະ. ໂດຍ. ໂອ້ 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 ໂອ້ຍ ມັນ ໄຟກະໄວແຮງ. ອັນນີ້ ໂອ້ ໂອ້ຍ ຝົນບໍ່ໄດ້ຮົ່ວເນາະ ຝົນຕົກແຮງຢູ່ເດ້ມື້ນີ້ ພີ່ນ້ອງເອີຍເນາະ. ມືດມົວໄປເບິດເລີຍ. ນ້ອງເພິ່ນກຳລັງຊິດັງໄຟ. ໂດຍ. ກຳລັງຊິເຮັດຫຍັງອັນນີ້? ດັງໄຟຕົ້ມໄຂ່ໃຫ້ນ້ອງ. ເພາະວ່ານ້ອງໄປການຂຽດຢູ່. ເນາະ ໂດຍ ຈູດຟືນຈູດໄຟກໍຍາກໆແດ່ເດ້ ພີ່ນ້ອງເອີຍ ຝົນຕົກມື້ນີ້. ເອົາ ໃຫ້ນ້ອງເພິ່ນຈູດໄຟໃຫ້ອັນຕົ້ມໄຂ່ໃຫ້ອັນນ້ອງເພິ່ນກ່ອນ. ໂດຍ ເນາະ. ອໍ ເຫັນຕົວຈິງແລ້ວພີ່ນ້ອງເອີຍເນາະ. ໂຕນ້ອຍໆໜຶ່ງເດີເນາະ ປະມານຄວາມສູງນີ້ປະມານແມັດ 50 ເນາະ. ພໍດີເລີຍ. ເພາະວ່າເປັນຄັ້ງແລກຂອງບ່າວຈັນພີ່ນ້ອງເອີຍເນາະ ເຂົ້າມາຫານ້ອງເພິ່ນມື້ນີ້ ເພາະວ່າມີແຕ່ໝູ່ມາແຕ່ເກົ່າເນາະ. ມື້ນີ້ມາສີຄ່ຳໆແດ່ ໂອ້ຍ ເພື່ອລໍຄິວອັນນ່າ ນ້ອງເພິ່ນວ່າງພີ່ນ້ອງເອີຍ. ມາຫາຄົນດັງນີ້ຍາກຂະໜາດເນາະ. ບໍ່ດັງດອກ. ອັນນີ້ເຮືອນຄົວເນາະນ້ອງເນາະ. ໂດຍ ແຕ່ກີ້ຫັ້ນເປັນເຮືອນເຂົາເຈົ້າອາໄສຢູ່ ແຕ່ດຽວນີ້ຫັ້ນ ທາງແມ່ເຖົ້າເພິ່ນຫັ້ນໄດ້ຍ້າຍອອກແລ້ວ ເພາະວ່າລູກລາວເອົາຜົວແລ້ວເດ້. ເສື້ອອັນນີ້ກໍໃຫຍ່ໂພດແມ່ນບໍ່? ເສື້ອ ໂອ້ ໂອ້ ພໍດີຢູ່ ພໍດີ ພໍດີ. ເປັນເສື້ອຂອງລູກຂອງເພື່ອນຜູ້ນີ້ແຫຼະ ເປັນລູກຂອງເຂົາເຈົ້າ ເປັນຜູ້ສາວຄືກັນ ເປັນລຸ້ນດຽວ ແຕ່ເພິ່ນເອົາຜົວແລ້ວ. ໂອ້ ໂດຍ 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 ເພິ່ນກໍເລີຍເອົາໃຫ້. ໂດຍ ເພິ່ນກໍເລີຍເອົາໃຫ້ຂ້ອຍ. ອັນນີ້ນະເປັນໝ່ອງເຮັດກິນເນາະ. ໂດຍ ກໍເລີຍເຮັດເຮືອນຂອງເພິ່ນເປັນເຮືອນຄົວ. ອໍ ແຕ່ໝ່ອງເຈົ້າຫຼັບເຈົ້ານອນເດ້ ບາດນີ້ຢູ່ອີກໝ່ອງພຸ້ນ. ໂດຍ ໝ່ອງບ່າວບຸນລົງມາກີ້ນີ້ຮະ. ໂດຍ. ພີ່ນ້ອງເອີຍເນາະ ເອົາ ມາພົບມາພໍ້ກັນຄັ້ງແລກ ກະທຳຄວາມຮູ້ຈັກກັນກ່ອນພີ່ນ້ອງເອີຍເນາະ. ບ່າວຈັນ ອ້າຍຊື່ບ່າວຈັນເດີ. ໂດຍ. ເນາະ ສະບາຍດີເນາະ. ສະບາຍດີ. ພີ່ນ້ອງເອີຍ ນ້ອງຊື່ນ້ອງອັນ ນ້ອງປັອບ. ນ້ອງ ນ້ອງປັອບ. ປັອບ. ໂດຍ ນ້ອງເປືອງກໍໄດ້. ບໍ່ແມ່ນນ້ອງປັອບບໍ່? ບໍ່ແມ່ນບໍ່? ແບບມັນເອີ້ນຍາກນະ ແບບຖ້າເປັນຊື່ແທ້ກະເປືອງ. ນ້ອງເປືອງ. ໂດຍ ເອີ້ນໄດ້ບໍ່? ນ້ອງເປືອງ. ໂດຍ ໄດ້ຢູ່ເນາະ. ໄດ້ຢູ່ບໍ່? ເອົາ ໄດ້ຢູ່ ອ້າຍເອີ້ນຖືກບໍ່ ນ້ອງເປືອງ? ໄດ້ ຖືກຢູ່ ແຕ່ທາງເບົາຫຼີເອີ້ນບໍ່ເປັນ ນ້ອງເປືອງ. ນ້ອງປົບ. ໂດຍ. ເນາະ ປົບໜີນີ້ບໍ່? ປົບ ປົບໄປ ປົບ ປົບ ປົບຜີ ປົບນັ້ນ ປົບອີ່ຫຍັງນີ້ບໍ່? ໄດ້ຍິນແບບປົບອີ່ຫຍັງ ປົບແລ່ນ ແລ່ນປົບ ແລ່ນຫຍັງນີ້ບໍ່? ບໍ່ຮູ້. ນ້ອງປົບເນາະ. ໂດຍ. ນ້ອງປົບ. ບ່າວສຽງຈັກນ້ອງປັອບປີ້ ໄດ້ຍິນ. ນ້ອງປັອບປີ້. ໂດຍ ແບບໃຊ້ຢາຕັ້ງຊື່ໃຫ້ ບໍ່ຈັກວ່າຫຍັງກໍບໍ່ຮູ້ຄືກັນ. ທາງບ່າວຈັນກໍອ່ານວ່າປັອບ ພີ່ນ້ອງເອີຍເນາະ ນ້ອງປັອບ ນ້ອງສະອອບ ໂດຍ ປອ ປັອບປີ້ເນາະ ໜ້າຊິປັອບປີ້ນີ້ແຫຼະ ແຕ່ວ່ານ້ອງເພິ່ນບອກວ່ານ້ອງປົບເນາະ ຊື່ນ້ອງເພິ່ນເນາະ ປົບແລ່ນ ແລ່ນປົບນີ້ພີ່ນ້ອງເອີຍ. ເອົາ ຄ້າງໝໍ້ອັນຕົ້ມໄຂ່ໃຫ້ນ້ອງກ່ອນກໍໄດ້ ເພາະວ່າຢ້ານວ່າມັນ ນ້ອງເພິ່ນຫິວເຂົ້າເນາະ. ກິນແລ້ວ ຂ້ອຍກິນໝີ່ແລ້ວ. ອໍ ໂອເຄ. ອັນນີ້ຊິຕົ້ມໃຫ້ນ້ອງຊື່ໆ ເພາະວ່ານ້ອງໄປການຂຽດຢູ່ ເພາະວ່າຂ້ອຍບໍ່ໄດ້ໄປ ກະຊິຕົ້ມໄຂ່ໃຫ້ເພິ່ນກິນ. ຕົ້ມໄຂ່ໃຫ້ເພິ່ນກ່ອນ. ໂດຍ ຢ້ານເພິ່ນເມືອລະເພິ່ນຊິຫິວເຂົ້າ. ເອົາ ພີ່ນ້ອງເອີຍເນາະ ໂອເຄເນາະ ເອົາໄຂ່ໃສ່ບາດນີ້. ເອົາ ສ່ວນທີ່ໄປທີ່ມາ ປະຫວັດການເປັນມາຂອງນ້ອງເພິ່ນ ໝູ່ຄູ່ເນາະ ທີມງານອາດຈະສອບຖາມນ້ອງເພິ່ນເບິດແລ້ວ. ໂດຍ ເນາະ. ເພາະວ່າຫຼາຍຄົນແລ້ວແຫຼະເຂົ້າມາ ວ່າຊັ້ນ ເກືອບຢາກເບິດແລ້ວແຫຼະເນາະ ທີມງານເຮົາ. ໂດຍ ຄືຊິສອບຖາມທີ່ໄປທີ່ມາ ແລ້ວບ່າວຈັນກໍຊິຖາມເທົ່າທີ່ບ່າວຈັນຢາກຮູ້ຫັ້ນແຫຼະເນາະ ພີ່ນ້ອງເນາະ. ເນາະ ນ້ອງປົບເນາະ ຈັກປີແລ້ວນ້ອງນີ້? 20 ປີແລ້ວ. 20 ປີເນາະ. ໂດຍ. ອໍ ເປັນຄົນຕົວນ້ອຍ ຮ່າງນ້ອຍຊື່ໆ. ໂດຍ ແຕ່ອາຍຸຫຼາຍແລ້ວ ເຖົ້າແລ້ວ. ໂອ້ຍ ຍັງບໍ່ເຖົ້າ ບໍ່ເຖົ້າ ພີ່ນ້ອງເນາະ ຍັງໜຸ່ມຍັງນ້ອຍ. ເຖົ້າແລ້ວ ຄົນແຖວບ້ານນີ້ກໍບອກຢູ່. ອາຍຸ 20 ປີ. ໂດຍ. ເນາະ ພີ່ນ້ອງເອີຍເນາະ ອັນ ຄືວ່າອ້າຍຖ້າດົນເຕີບ ພີ່ນ້ອງເອີຍເນາະ ບໍ່ເຫັນນ້ອງມາ ເມື່ອກີ້ນີ້ກໍກັບເມືອໝ່ອງພັກກ່ອນ ແລ້ວກໍກັບມາໃໝ່ເນາະ. ເລີກງານຈັກໂມງ? 5 ໂມງ. ອໍ ເລີກນີ້ 5 ໂມງຕົງບໍ່? ໂດຍ. ເຂົ້າເດ້ບັດນີ້? ປະມານເຂົ້າງານ 7 ໂມງ. 7 ໂມງ. ໂດຍ. ແບບຕອນທ່ຽງນີ້ກໍວ່າຊິເມືອຢູ່ ແຕ່ວ່າຂອບນຳຫົວໜ້າ ແບບຫົວໜ້າຢາກໃຫ້ເມືອຢູ່ ແຕ່ບໍ່ມີຄົນຢູ່ຮ້ານ ແລະບໍ່ມີ ເພາະວ່າເພິ່ນໄປສົ່ງເຄື່ອງໝົດແລ້ວເດ້ ຍັງແຕ່ຫົວໜ້າຜູ້ດຽວ ແລ້ວບັດນີ້ຄັນຂ້ອຍເມືອແລ້ວກໍຊິຍາກ ເນາະ ມັນບໍ່ມີຄົນຂາຍເນາະ. ໂດຍ. ເຮັດໜ້າທີ່ຫຍັງ? ໜ້າທີ່ແບບໃດ? ໜ້າທີ່ຂາຍເຄື່ອງ ແລ້ວກະເຮັດວຽກຢູ່ໃນຮ້ານ ແບບລ້າງຖ້ວຍລ້າງຈານ ກວາດເຮືອນກວາດຊານຈັ່ງຊີ້ ກວາດໜ້າຮ້ານ. ແບບວ່າທຳຄວາມສະອາດເນາະ ເປັນແມ່ບ້ານເນາະ. ໂດຍ ແລ້ວກະ ໂດຍ ຮັບ ຮັບແຂກໜ້າຮ້ານເນາະ. ໂດຍ. ເວລາເພິ່ນມາແລ້ວກໍເອົາຫຍັງຊີ້ເນາະ. ໂດຍ. ປະມານນັ້ນເນາະ. ໂດຍ. ເຮັດໄດ້ຈັກເດືອນແລ້ວນີ້? ຊິໄດ້ເດືອນໜຶ່ງແລ້ວ. ອໍ ຫາກໍເຂົ້າໄປນີ້. ໂດຍ ເນາະ. ຕອນທຳອິດຫັ້ນເຂົ້າດົນແລ້ວ ແຕ່ວ່າຕ້ອງໄດ້ອອກ ເພາະວ່າຕ້ອງໄດ້ອອກກົ້ນມັນ. ແລ້ວທີນີ້ກະເລີຍເຂົ້າມາໃໝ່ ເພາະວ່າກົ້ນເສັດແລ້ວກະປູກເສັດແລ້ວ ແລ້ວກະເຂົ້າອີກ. ມັນບໍ່ມີວຽກ ເບິດວຽກແລ້ວເນາະ. ໂດຍ. ເຮັດວຽກອັນຊ່ອຍພໍ່ຊ່ອຍແມ່ແລ້ວ ແລ້ວກະເຂົ້າໄປຫາເພິ່ນອີກ. ໂດຍ. ຍັງແຕ່ແມ່. ເດືອນເທົ່າໃດ? ເດືອນໜຶ່ງ 2 ລ້ານ. ໂອ້ ພີ່ນ້ອງເອີຍເນາະ ໄດ້ 2 ລ້ານ. ວ່າໄດ້ຍິນຂ່າວໆວ່າເພິ່ນຊິເອົາຂຶ້ນຢູ່ປະມານເດືອນໜຶ່ງ 2 ລ້ານ 5 ບໍ ແຕ່ກໍຍັງບໍ່ຮູ້. ເພິ່ນຊິເອົາຂຶ້ນໃຫ້ອີກຢູ່ເນາະ. ໂດຍ. ເພາະວ່າໜ້າຊິທຳງານຂະຫຍັນວ່າຊັ້ນຊະເນາະ. ໂດຍ. ຂະຫຍັນແລ້ວກໍໄປ ກໍບໍ່ຮູ້ຄືກັນ. ພີ່ນ້ອງເອີຍເນາະ ເພິ່ນຊິຂຶ້ນໃຫ້ອີກຢູ່ປະມານອີກຈັກເດືອນກ່ອນເນາະ. ໂດຍ. ຍັງແຕ່ແມ່ບໍ? ຍັງແຕ່ແມ່. ພໍ່ເສຍແລ້ວ. ພໍ່ເສຍແລ້ວ. ໂດຍ. ຈັກອັນເພິ່ນຈາກໄປຈັກແຕ່ດົນແລ້ວບໍ? ປະມານຕອນອາຍຸຂ້ອຍ 14 ບໍ? 13 14 ປະມານ. ໂຕນີ້ກໍ 5-6 ປີໄດ້ຊັ້ນເນາະ. ໂດຍ. ອໍ ປັດຈຸບັນບໍ່ໄດ້ມີພໍ່ໃໝ່ບໍ? ບໍ່ໄດ້ມີ. ແມ່ບໍ່ໄດ້ເອົາເລີຍ? ບໍ່ໄດ້ເອົາ ບອກແມ່ໃຫ້ເອົາຢູ່ ແຕ່ແມ່ບອກວ່າຢ້ານລູກທຸກ. ກໍເລີຍບໍ່ໄດ້ເອົາ. ມີອັນອ້າຍນ້ອງຈັກຄົນກໍເຈົ້າ? ເຈັດພ້ອມກັບຂ້ອຍ. ໂອ້ ຫົກພ້ອມກັບຂ້ອຍ ແລ້ວກໍເຈັດທັງແມ່ຂ້ອຍ. ອັນໃນເຮືອນຫຼັງນີ້ນັ້ນຢູ່ເຈັດຄົນ? ໂດຍ. ອໍ ເຈົ້າເປັນ? ເປັນເອື້ອຍກົກ. ເອື້ອຍກົກເນາະ ມີແຕ່ ໂດຍ ມີນ້ອງອີກຫ້າຄົນ. ມີນ້ອງຫ້າຄົນ. ເຈົ້າຜູ້ຍິງ? ຜູ້ຊາຍສາມ ຜູ້ຍິງສອງ ສາມກັບຂ້ອຍນຳ. ເນາະ ຜູ້ຊາຍສາມ ຜູ້ຍິງສາມ. ໂດຍ. ພີ່ນ້ອງເອີຍເນາະ ຫົກເຈັດທັງແມ່ວ່າຊັ້ນ. ໂດຍ ໂຕເນາະ. ມື້ນີ້ອັນຮູ້ຂ່າວໆຢູ່ບໍ່ພີ່ນ້ອງເອີຍເນາະ ພໍດີທີມງານພວກອ້າຍມາ ອີ່ຫຍັງນີ້ແຫຼະ ມາວັດມາແທກດິນໃຫ້ພີ່ນ້ອງເອີຍເນາະ. ໂດຍ. ມັນບໍ່ແມ່ນດິນເຈົ້າບໍ່ສະຢູ່ນີ້? ບໍ່ແມ່ນ ເປັນດິນທາງແມ່ເຖົ້າອີກຜູ້ໜຶ່ງ. ເປັນດິນຂອງເພິ່ນໝົດແຫຼະແຖວນີ້. ເອົາ ມາຂໍຢູ່ນຳເພິ່ນຊື່ ໆ? ໂດຍ ມາຂໍອາໄສຢູ່ນຳເພິ່ນຊື່ໆ ແລ້ວເພິ່ນກະປັນທີ່ດິນໃຫ້ຢູ່ຈັ່ງຊີ້. ອໍ ແຕ່ວ່າໃຫ້ຢູ່ໄດ້ເນາະ ແຕ່ວ່າບໍ່ໃຫ້ຄອບຄອງເນາະ. ໂດຍ. ເພິ່ນມີທຸລະກິດ ເພິ່ນມີວຽກງານທາງໜ້າ ກະຈຳເປັນຕ້ອງໄດ້ອອກເນາະ. ໂດຍ. ອໍ ໂອ້ ໃຈດີແທ້ ອັນເຈົ້າຂອງດິນເພິ່ນເນາະ. ໂດຍ. ໃຫ້ມາຢູ່ຊື່ໆ ມາຢູ່ແຕ່ດົນແລ້ວບໍ່ນ້ອງນີ້? ດົນແລ້ວ ຢູ່ 20 ປີແລ້ວ. ຕັ້ງແຕ່ເຈົ້າຍັງ ຫາເຈົ້າເກີດແລກໆພຸ້ນແຫຼະເນາະ. ໂດຍ ເກີດຫັ້ນໄດ້ປະມານ 2 ເດືອນບໍ ກະທຳອິດຫັ້ນບ້ານເກີດກະຢູ່ບ້ານໂພນໄຮ ແຕ່ວ່າຍ້າຍອອກຕອນຂ້ອຍໄດ້ວ່າ 2 ເດືອນ ແມ່ຂ້ອຍ. ອໍ ບ້ານໂພນໄຮທາງໃດ ໄປທາງໃດ? ໄປທາງວິລະບູລີ. ອໍ ເປັນຄົນທາງ ແມ່ບ່ອນນາບໍ. ເປັນຄົນທາງພຸ້ນຊະນີ້ເນາະ. ໂດຍ. ປ້າ ຂຶ້ນມາໄກອີ່ຫຼີ. ແຕ່ກະຍັງເປັນເມືອງເຊໂປນຢູ່ ຍັງບໍ່ຮອດເມືອງວິລະບູລີ. ຍັງຂຶ້ນຍັງເມືອງເຊໂປນຢູ່ເນາະ. ໂດຍ. ໂອ້ ສະແດງວ່າອົບພະຍົບຂຶ້ນມາແຕ່ພຸ້ນຊັ້ນເນາະ. ໂດຍ. ແລ້ວມາປັກຫຼັກຢູ່ນີ້. ໂດຍ. ພໍ່ກໍໄດ້ເສຍຢູ່ນີ້ບັດນີ້. ໂດຍ. ປັດຈຸບັນກໍຢູ່ກັບແມ່ເນາະ. ໂດຍ. ຫາເງິນລ້ຽງແມ່ກັບລ້ຽງນ້ອງແຫຼະຊັ້ນນີ້ພີ່ນ້ອງເອີຍ. ໂດຍ. ເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ. ບໍ່ໄດ້ເຂົ້າ ອ່ານບໍ່ເປັນເລີຍໜັງສືນີ້. ອ່ານບໍ່ເປັນ ແຕ່ບາງຄຳກໍເປັນ ກະອ່ານໄດ້ຢູ່ ບາງຄຳບໍ່ເປັນກະຖາມໝູ່ເອົາ. ແຕ່ວ່າຫຼິ້ນໂທລະສົງໂທລະສັບໄດ້ຢູ່ເນາະ. ໄດ້ຢູ່. ຄຸ້ນໜ້ານ້ອງເພິ່ນຢູ່ພີ່ນ້ອງເອີຍເນາະ ເພາະວ່າໜ້າຊິພົບຈະເຈີກັນແບບນຳຮ້ານຄ້າຮ້ານຂາຍນີ້ແຫຼະເນາະ. ໂດຍ. ໜ້າຊິເຄີຍເຫັນນ້ອງເພິ່ນຢູ່. ຮູ້ຈັກອ້າຍຢູ່ບໍ່? ເຫັນກັນຢູ່ບໍ່? ເຄີຍເຫັນບໍ່? ກະບໍ່ເຄີຍເຫັນ. ບໍ່ເຄີຍເຫັນເນາະ. ບໍ່ຮູ້ຄືກັນ ຢ້ານແບບບໍ່ຈື່ນະ ເພາະວ່າຄົນຫຼາຍ. ແຕ່ອ້າຍນີ້ໜ້າຊິເຫັນເຈົ້າໃນແບບວ່າຮ້ານຄ້າເນາະ ແບບວ່າຜ່ານໆ ໂດຍ ນະ ພີ່ນ້ອງເອີຍເນາະ ກະອາດຈະບໍ່ໄດ້ແບບວ່າເຫັນກັນແບບຊຶ້ງໆຈັກເທື່ອເນາະ. ເອົາ ມື້ນີ້ເປັນຄັ້ງແລກ ພີ່ນ້ອງ ທາງບ່າວຈັນໄດ້ມາສອບຖາມນ້ອງເພິ່ນເນາະ ມາກະຄ່ຳໆແດ່. ວຽກເຮືອນວຽກຫຍັງແລ້ວແລ້ວບໍ່ນີ້? ແລ້ວແລ້ວ ຍັງແຕ່ຊິໄປລ້າງຖ້ວຍ ແຕ່ວ່າ ມັນລ້າງຢູ່ໝ່ອງໃດ? ອັນນີ້ອາບນ້ຳອາບຫຍັງແລ້ວບໍ່? ຍັງ. ະວ່າຝົນຕົກ. ແລ້ວກໍພີ່ນ້ອງປຽກ ອາບຢູ່ໃສອັນນີ້ ເວລາໄປອາບນ້ຳອາບໃນ? ໂອ້ ນ້ຳໄດນີ້ບໍ່ໄກດອກ. ມີນ້ຳໄດຢູ່. ໂດຍ ເພາະວ່າເປັນນ້ຳເຂົາເຈົ້າມາໃສ່ ແບບມາຂໍໃສ່ນຳເພິ່ນ. ແລ້ວກໍໄລ່ຈ່າຍເປັນເງິນເດືອນ. ອໍ ເຈົ້າກໍຈ່າຍຊ່ອຍເພິ່ນບໍ່? ຈ່າຍ ຕ້ອງໄດ້ຈ່າຍ. ໃຄຢູ່ຊະ ມີນ້ຳໄດອາບຢູ່ຊະເນາະ. ໂດຍ. ຄິດວ່າໄປຫາອັນອາບນ້ຳ ໂຍມນ້ຳຫຍັງອາບ ນ້ຳຫ້ວຍນ້ຳຫຍັງ ໂອ້ຍ ນ້ຳຫ້ວຍ ອັນຕະລາຍ ໄກໂພດ ເນາະ. ໂດຍ. ມີນ້ຳໄດອາບຢູ່ຊະພີ່ນ້ອງເອີຍເນາະ. ນ້ອງເພິ່ນຍັງບໍ່ທັນໄດ້ອາບນ້ຳ. ມື້ນີ້ບ່າວຈັນກະຖືວ່າເປັນເຄສແລກຂອງບ່າວຈັນທີ່ວ່າບ່າວຈັນມາຄ່ຳກວ່າໝູ່ມື້ນີ້ເນາະ. ໂດຍ. ກະມາລອບໜຶ່ງແລ້ວບໍ່ພໍ້ນ້ອງເພິ່ນ ກໍເລີຍກັບໄປ ກໍເລີຍມາໃໝ່ເນາະ. ໂດຍ. ຂໍໂທດຫຼາຍໆເດີເນາະ ມາກວນຊ່ວງຄ່ຳເນາະ. ບໍ່ເປັນຫຍັງ ປົກກະຕິກະສ່ຳນີ້ກະທາງເບົາລີກະຊິຢູ່. ເບົາລີກໍຍັງຢູ່ຢູ່ປົກກະຕິເນາະ. ໂດຍ. ແຕ່ມື້ນີ້ ກິນເຂົ້າແລ້ວຊະເຈົ້າມື້ນີ້? ກິນແລ້ວ ກິນໝີ່. ໝີ່ຫຍັງກິນມື້ນີ້? ໝີ່ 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 ໝີ່ແນວໃດ? ໝີ່ກົ່ວ. ໝີ່ແລ້ວກໍໄຂ່ ເບົາລີເພິ່ນເອົາໃຫ້ເນາະ. ໂດຍ. ໂອ້ ອາຫານຫຼາຍເດ້ມື້ນີ້ພີ່ນ້ອງເອີຍເນາະ. ໄດ້ຂອງແຊບກິນ. ເນາະ ໄດ້ຂອງແຊບ ຂອງອັນ ໂດຍ ຫຼາຍຢ່າງມື້ນີ້ເດ້ພີ່ນ້ອງເນາະ. ໂດຍ. ທາງເບົາລີໃຫ້ໝາກເຜັດນຳ. ເນາະ. ເອົາ ຜູ້ໃດອັນມາພົບພໍ້ເຈົ້າແລກໆເລີຍ? ເບົາບຸນ ສາລະວັນ. ໄດ້ພໍ້ເຈົ້າໄດ້ແນວໃດ? ຕອນນ້ອງແອນເສຍ ເປັນຫຼານຂອງລູກຂອງນ້າບ່າວຂ້ອຍ. ໂອ້ ອັນຜູ້ທີ່ນ້ອງເພິ່ນປ່ວຍເປັນອັນມະເຮັງນີ້ບໍ່? ໂດຍ. ອ້າຍມານຳບໍ່? ມາຢູ່ ແຕ່ວ່າອ້າຍບໍ່ໄດ້ເຂົ້າມາຖ່າຍມື້ນະ. ໂດຍ. ເນາະ. ໂດຍ. ເຫັນບ່າວບຸນເພິ່ນເອົານ້ຳເອົາຫຍັງຂຶ້ນມາກິນທານນຳ. ໂດຍ. ພີ່ນ້ອງເອີຍເນາະ ແລ້ວກະບັງເອີນໄດ້ພົບເຈົ້າຕິ? ໂດຍ. ແບບຂ້ອຍຕອນນັ້ນຂ້ອຍຢ້ານຢູ່. ແບບບໍ່ເຄີຍເຂົ້າກ້ອງເລີຍ. ຍັງບໍ່ມີໃຜມາສຳພາດຈັກເທື່ອ. ໂດຍ. ເນາະ. ພີ່ນ້ອງເອີຍເນາະ ກະຫຼັງຈາກຫັ້ນມາກະມີໝູ່ຄູ່ເນາະ ຫຼາຍຄູ່ຫຼາຍຄົນເພິ່ນແວະວຽນເຂົ້າມາຫາ. ໂດຍ. ເນາະ ຕອນນີ້ບໍ່ໄດ້ອາຍແລ້ວຕິ? ບໍ່ອາຍແລ້ວ. ເອົາ ທີມງານດຽວກັນເບິດພີ່ນ້ອງເອີຍເນາະ ທີ່ວ່າເຂົ້າມາຫາເຈົ້ານີ້. ໂດຍ. ເນາະ ເປັນທີມງານສາຍບຸນຂອງພວກເຮົານີ້ແຫຼະ. ນີ້ຍັງບໍ່ທັນເບິດເດ້ນີ້ພີ່ນ້ອງ ຍັງມີຫຼາຍເນາະ ຍັງມີຫຼາຍອີກ. ຄິດວ່າເບິດແລ້ວ. ຍັງມີບ່າວຕຽງເນາະ ຍັງບໍ່ທັນໄດ້ມາ ແລ້ວກໍ ມາແລ້ວ. ບ່າວຕຽງກໍມາແລ້ວບໍ່? ມາແລ້ວ. ໂອ້ ເພິ່ນມາໃຫ້ເຂົ້າສອບໜຶ່ງ 50 ໂລ. ສະແດງວ່າບ່າວຈັນມາຫຼັງໝູ່ຈັກຫຍັງນີ້ຊະພີ່ນ້ອງເອີຍເນາະ. ເນາະ ຈັກຄົນເດມາ ຈື່ບໍ່? ຈື່ບໍ່? ບ່າວຕຽງ ບ່າວລີ ບ່າວບຸນ. ສາມ. ເຄີຍຫຼ້າ ບ່າວຈັນ. ສີ່. ບ່າວບຸນຄືກັນ. ສອງບຸນແລ້ວ ຫ້າ ເອົາ. ໂດຍ. ແລ້ວກໍບ່າວສຽງ. ຫົກ. ບ່າວຕູນ. ເຈັດ. ກໍ ເຈັດ ເອົາ ຫາກໍໄດ້ເຈັດ ເອົາ ພີ່ນ້ອງເອີຍ. ລຸງລີ ເອີ້ນແລ້ວບໍ່? ບ່າວລີ ບໍ່ແມ່ນ ບໍ່ແມ່ນ ອັນນັ້ນ ລຸງເດ້ ລຸງຫຍັງ? ລຸງເຮີ. ແປດເນາະ. ລືມແລ້ວ. ຍັງອີກຫຼາຍ ຍັງອີກຢູ່ ຍັງອີກຢູ່ພີ່ນ້ອງເອີຍ. ຍັງຢູ່ຊື່ແຕ່ລືມ. ແມ່ນໆ ເນາະ. ທັງ ເອົາ ຍັງຢູ່ ດຽວໃຫ້ນ້ອງເພິ່ນຈື່ເອົາເອງໄດ້ກັນບາດນີ້ເນາະ. ໂດຍ. ຍັງຫຼາຍ ເປັນ 10 ກວ່າຄົນພຸ້ນ ໝູ່ອ້າຍນະ ພີ່ນ້ອງເນາະ. ເອົາ ຍິນດີ. ແລ້ວກໍອັນນັ້ນ ຈານລາວນຳ. ພີ່ນ້ອງເອີຍ ອາຈານລາວນຳເນາະ. ໂດຍ. ທາງເຂົາບ່າວສຽງເອົາຫຍັງອີກເນາະ. ໂດຍ. ຫາກໍໄດ້ແປດເກົ້າຄົນໜຶ່ງ ນ້ອງເພິ່ນຈື່ໄດ້ຕອນນີ້ພີ່ນ້ອງເອີຍເນາະ. ຍັງອີກ ຍັງອີກຢູ່ເນາະ ຍັງເຂົາບ່າວຍາວເນາະ. ໂດຍ ບ່າວຍາວກໍມາແລ້ວ. ພີ່ນ້ອງເອີຍເນາະ ບ່າວຍາວມາແລ້ວ. ໂດຍ. ແລ້ວກໍບ່າວໄລເນາະ. ພີ່ນ້ອງເອີຍ ບ່າວໄລຫັ້ນຄືຊິມາຢູ່ບໍ່? ຂ້ອຍລືມແລ້ວ ແບບບໍ່ໄດ້ມາ ປະມານເກົ້າຄົນ 10 ຄົນເນາະ ຕອນນີ້ນະ. ໂຕ ມາແລ້ວ ສະເບິດແລ້ວຊະພີ່ນ້ອງເອີຍ. ມີແຕ່ບ່າວຈັນເນາະ ມາຄັ້ງແລກ ມານຳຫຼັງໝູ່ຊະມື້ນີ້ເນາະ. ໂດຍ. ຍິນດີທີ່ໄດ້ຮູ້ຈັກກັນເດີ. ໂດຍ ຍິນດີຄືກັນ. ເອົາ ພີ່ນ້ອງເອີຍເນາະ ກະລຸ້ນກັນວ່ານ້ອງເພິ່ນຊິໄດ້ຫຍັງຈາກທີມງານເຮົາແດ່ເນາະ. ໂດຍ. ເຫັນທາງເຂົາບ່າວບຸນສາລະວັນເພິ່ນມີທາງອ້າຍວ່າຊັ້ນພີ່ນ້ອງເນາະ ເພິ່ນຝາກກັນຖາມເລື່ອງດິນເນາະ. ໂດຍ. ເຫັນເພິ່ນວັດແທກກັນແລ້ວມື້ນີ້ພີ່ນ້ອງເອີຍເນາະ ເຫັນວ່າຖ້າ 20 ແມັດນັ້ນ ເພິ່ນວ່າຢາກໄດ້ 20 ລ້ານວ່າຊັ້ນ. ໂດຍ. ແຕ່ວ່າຈັກຊິໄດ້ບໍ່ໄດ້ກະເນາະ ຂຶ້ນຢູ່ກັບບຸນວາສະໜາຂອງເຈົ້າເດີນ້ອງເດີ. ໂດຍ. ເນາະ ດຽວພວກອ້າຍຊິ ວົນວຽນເຂົ້າມາຖ່າຍທຳໃຫ້ເບິ່ງພີ່ນ້ອງເນາະ. ຕື່ນຈັກໂມງມື້ອື່ນ? ຕື່ນຕອນ 5 ໂມງກາຍ 30 ນາທີ 6 ໂມງຍັງ 30 ນາທີ. ຕ້ອງຕັ້ງນາລິກາໄວ້ບໍ່ນີ້? ຕັ້ງ. ຢ້ານຕື່ນບໍ່ທັນ. ໂດຍ. ພີ່ນ້ອງເນາະ ຕ້ອງຕື່ນຕັ້ງແຕ່ມືດຊຶ້ມ ຕັ້ງແຕ່ 5 ໂມງກວ່າໆເລີຍເນາະ ເພາະວ່າເຂົ້າງານແຕ່ເຊົ້າເນາະ. ຄັນບໍ່ໄດ້ເຮັດລ້າງຖ້ວຍຕັກນ້ຳຈັ່ງຊີ້ກະຕື່ນສວຍໜ້ອຍໜຶ່ງກະໄດ້ ແຕ່ນີ້ແບບຢ້ານແມ່ເຮົາຢາກໄປວຽກນຳແດ່ ກະຕ້ອງໄດ້ຊ່ອຍເພິ່ນ. ຕ້ອງໄດ້ລຸກໜຶ້ງເຂົ້າອີ່ຫຍັງຊ່ອຍເພິ່ນນຳ. ເຂົາບໍ່ທັນໄດ້ລຸກ ເພາະແມ່ເປັນຄົນໜຶ້ງເຂົ້າເບິດແລ້ວ ມີແຕ່ ເອົ້າ ເຮັດອີ່ໄດ້ຊະ ບໍ່ໄດ້ກິນເຂົ້າກ່ອນບໍ່ຊະ ຈັ່ງໄປ? ຂ້ອຍບໍ່ໄດ້ກິນເຂົ້າເຊົ້າ. ໂອ້ ຕ້ອງໄປກິນຢູ່ນຳເພິ່ນ. ບໍ່ໄດ້ກິນ ກິນແຕ່ເຂົ້າທ່ຽງ. ເອົ້າ ພີ່ນ້ອງເອີຍ ຊ່າງວ່າແທ້ເນາະ. ເນື່ອງຈາກອັນ ຢ້ານບໍ່ທັນວຽກທັນງານນີ້ແຫຼະເນາະ. ໂດຍ. ເອົ້າ ຈັ່ງພໍແລ້ວ ກະໂຕຈັ່ງນ້ອຍ ບໍ່ກິນເຂົ້າເຊົ້າເນາະ. ແບບບໍ່ໄດ້ກິນດົນກະເລີຍແບບລຶ້ງແດ່ ບໍ່ຢາກກິນແດ່. ຕ້ອງເປັນເຂົ້າເຊົ້າເປັນເຂົ້າທ່ຽງ. ໂດຍ. ແລ້ວເຂົ້າທ່ຽງເປັນເຂົ້າແລງ. ໂດຍ. ກິນສອງເທື່ອບາດນີ້. ໂດຍ. ບາງເທື່ອກະເທື່ອດຽວ ເພາະວ່າຕອນແລງກະອາດຊິໄດ້ກິນໝີ່ ບາງເທື່ອກະຕອນທ່ຽງອາດຊິໄດ້ກິນເຂົ້າປຽກຈັ່ງຊີ້. ພີ່ນ້ອງເນາະ ອາຍຸ 20 ປີເນາະ. ໂດຍ. ຍັງບໍ່ທັນມີຄູ່ມີຄອງ. ຍັງບໍ່ມີຄົນເອົາ ເສຍໃຈພີ່ນ້ອງເອີຍ. ຍັງບໍ່ມີໃຜເອົາ. ໂດຍ. ແມ່ນບໍ່ແມ່ນເລືອກບໍ່ຈັກ ບໍ່ແມ່ນອັນນ່າ ຫາເລືອກຫຼາຍໂພດບໍ່ຈັກ. ເຂົາບໍ່ເອົາດອກ ເພາະວ່າເຮົາມັນຈົນ. ເນາະ. ໂດຍ. ຍັງບໍ່ທັນມີຄູ່ຄອງພີ່ນ້ອງ ຍັງບໍ່ທັນມີແຟນເນາະ. ໂດຍ. ຍັງໂສດຢູ່ວ່າຊັ້ນຊະ. ໂດຍ. ເນາະ ກະຍັງ ໂອ້ຍ ຍັງມີເວລາອີກຫຼາຍເນາະ. ໂດຍ. ເລື່ອງຄູ່ເລື່ອງຄອງນີ້ ຫາກະ 20 ປີ ເຫັນເຖົ້າໆໄປຊີ້ກະ 30 ກວ່າປີໜຶ່ງໄດ໋ນີ້ກະໄດ້ ພີ່ນ້ອງເອີຍເນາະ. ອ້າຍບໍ່? ແມ່ນ. ໂດຍ. ຫາກະ 30 ປາຍປີເນາະ. ຄິດວ່າເປັນສາວປາຍຊື່ໆ. ໂອ້ຍ ເຖົ້າແລ້ວ ເຖົ້າແລ້ວເນາະ. ໂດຍ. ເຖົ້າແລ້ວພີ່ນ້ອງເອີຍເນາະ ກະໝູ່ພວກອ້າຍກະມີປະມານດຽວກັນເບິດ ປະມານ 34 35 ເບິດເນາະ. ໂດຍ. ແຕ່ລະຄົນ ມີຜູ້ອາວຸໂສກວ່າໝູ່ກະຄືບ່າວລຸງເຮີມເນາະ ເຖົ້າລຸງເຮີມເພິ່ນປະມານ 42 ພີ່ນ້ອງ. ໂດຍ. ມີຜູ້ນັ້ນແຫຼະເປັນຜູ້ອາວຸໂສເນາະ. ໂດຍ. ເຈົ້າຍັງນ້ອຍຢູ່ເນາະ ຈັກມື້ຈັກວັນອາດຈະໄດ້ພົບໄດ້ພໍ້ເນາະ ຄູ່ຄອງ ຂໍໃຫ້ພົບພໍ້ຄົນດີເດີ. ໂດຍ. ຂໍໃຫ້ເປັນແບບນັ້ນ. ຕັ້ງໃຈເຮັດວຽກກ່ອນເນາະ ຊ່ວງນີ້ເນາະ. ໂດຍ. ຢາກໄດ້ເງິນມາເຮັດຫຍັງອັນນີ້? ເອົາເງິນມາເຮັດຫຍັງ ໄປເຮັດວຽກເຮັດງານ? ຊື້ເຂົ້າ ເພາະວ່າໃກ້ຊິຮອດໜ້າຝົນແລ້ວ ຢ້ານບໍ່ມີເຂົ້າກິນ ແບບຮອດໜ້າຝົນກໍຢ້ານແບບ ເຮົາກໍຄືຊິບໍ່ໄດ້ໄປເຮັດວຽກເຮັດງານຈັ່ງຊີ້ນະ ແບບ ຢ້ານມັນເຂົ້າເບິດ. ເອົາໃຫ້ເຮັດງານມາໄວ້ຊື້ເຂົ້າ. ໂດຍ. ໃຫ້ໄວ້ໃຫ້ແມ່ ໄວ້ໃຫ້ນ້ອງໆ ວ່າຊັ້ນຊະ. ໂດຍ. ບໍ່ໄດ້ເຮັດໄຮ່ບໍ່ເຈົ້າ? ບໍ່ມີ. ບໍ່ມີໄຮ່ ມີແຕ່ມັນ ມີແຕ່ສວນມັນ. ເພາະວ່າດິນຕົວເອງບໍ່ມີເນາະ. ໂດຍ. ກໍເລີຍບໍ່ໄດ້ເຮັດອັນເຂົ້າວ່າຊັ້ນຊະ ມີແຕ່ຊື້ເອົາ. ມີແຕ່ຊື້ເອົາ ຂາຍມັນແລ້ວກໍຊື້ເອົາ. ບາງ ສຸກແລ້ວບໍ່ຫັ້ນພີ່ນ້ອງເອີຍເນາະ ຄືຊິໄດ້ແລ້ວແຫຼະ ວ່າແລ້ວກໍໄຂ່. ຂ້ອຍຄິດວ່າໄຟໄໝ້ໝໍ້. ພີ່ນ້ອງເນາະ ກະກິນເຂົ້າເຊົ້ານີ້ເດີເນາະ ພີ່ນ້ອງເອີຍ ມັນເປັນອັນນັ້ນດີເດ້ເນາະ ເຂົ້າເຊົ້າ. ອັນອ້າຍກໍບໍ່ມີແນວມາຝາກຊ້ຳມື້ນີ້ ມີອັນວ່າໂອວັນຕິນ. ໂດຍ. ຊົງກິນຕອນເຊົ້າ ຈັ່ງໄປເຮັດວຽກມັນຈຶ່ງມີແຮງ. ໂດຍ. ເນາະ ຊັ້ນຈ່ອຍເດ້ພີ່ນ້ອງເອີຍເນາະ. ໂດຍ. ອ້າຍບໍ່ມີຫຍັງມາຝາກ. ຂອບໃຈເດີ. ເອົາໄວ້ຕົ້ມສູ່ນ້ອງໆກິນຊ່ວງເຊົ້າເນາະ. ໂດຍ. ໂອວັນຕິນເພີ່ມສານອາຫານແດ່ພີ່ນ້ອງເອີຍເນາະ ບໍ່ກິນເຂົ້າເຊົ້ານີ້ ໂດຍ ບໍ່ດີຕໍ່ສຸຂະພາບເດ້. ໂດຍ. ເພິ່ນໃຫ້ກິນເຂົ້າເຊົ້າແລ້ວກໍເຂົ້າທ່ຽງ ແຕ່ເປັນໄປໄດ້ໃນເຂົ້າແລງນີ້ບໍ່ຕ້ອງກິນເພິ່ນວ່າເນາະ. ຊິເຮັດໃຫ້ເຮົາສຸຂະພາບອ້ວນດີພີວ່າຊັ້ນຊະເນາະ. ໂດຍ. ແຕ່ວ່າຈັນນີ້ກິນມື້ລະສີ່ຫ້າເທື່ອພຸ້ນແຫຼະພີ່ນ້ອງເອີຍ ກິນຫຼາຍເນາະ. ໂດຍ. ເອົາພີ່ນ້ອງເອີຍເນາະ ມື້ນີ້ຍັງບໍ່ໄດ້ໃຫ້ນ້ອງເພິ່ນພາຂຶ້ນໄປເບິ່ງໝ່ອງຫຼັບໝ່ອງນອນເນາະ ພາກັນນອນຢູ່ໝ່ອງຫັ້ນເບິດເລີຍບໍ່ ຫົກເຈັດຄົນ? ໂດຍ ແຕ່ມີແຕ່ຫົກຄົນບໍ່ ເພາະວ່າຂ້ອຍໄປນອນເຮືອນຍ່າ ໄດ້ນອນນຳຍ່າແລ້ວ ປະມານໄດ້ທິດໜຶ່ງແລ້ວ. ໄປນອນນຳເຮືອນຫຼັງອື່ນ ເພາະວ່າເຮືອນຢູ່ນີ້ຫຼາຍຄົນແຫຼະເນາະ. ໄປນອນນຳຍ່ານຳ ເພາະວ່ານອນຢູ່ເຮືອນນ້າບ່າວນີ້. ບໍ່ໄດ້ໄກ. ພີ່ນ້ອງເອີຍ ເພາະວ່າມັນກະຫຼາຍຄົນແດ່ ແລ້ວກະໄປນອນນຳເພິ່ນແດ່ທາງນັ້ນເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ກະສຳພາດນ້ອງເພິ່ນຄ່າວໆສ່ຳນີ້ແຫຼະພີ່ນ້ອງເນາະ. ຫຼາຍຄູ່ຫຼາຍຄົນອາດຈະສອບຖາມເບິດແລ້ວແຫຼະ ທີ່ໄປທີ່ມາເນາະ. ເອົາ ມີແຕ່ໃຫ້ນ້ອງເພິ່ນຫາອາບນ້ຳອາບທ່າ ຢ້ານມັນຄ່ຳເນາະ. ໂດຍ. ຫາອາບນ້ຳ ມັນມືດມັນຫຍັງ ແລ້ວກໍໃຫ້ນ້ອງເພິ່ນພັກຜ່ອນ ມື້ອື່ນຕື່ນແຕ່ເຊົ້າອີກເນາະ. ໂດຍ. ດຽວມີມື້ຢຸດບໍ່? ເພິ່ນໃຫ້ເຮັດວຽກວັນອາທິດ? ບໍ່ມີມື້ຢຸດດອກ ແຕ່ວ່າເຮົາຢາກພັກມື້ວັນທິດ ເພາະວ່າເຮົາຕ້ອງໄດ້ໄປລວມ ເພາະວ່າເຮົາເປັນຄົນຄຣິສຕຽນເດ້. ໂອ້ ນ້ອງເພິ່ນອັນນ່າຖືສາສະໜາຄຣິສຕຽນ. ໂດຍ. ໂອ້ ຖືພະເຈົ້າເນາະ. ໂດຍ. ຖືພະເຈົ້າ ນັບຖືພະເຈົ້າ ເພາະວ່າຢູ່ໃກ້ໆນີ້ແຫຼະເນາະ ເພິ່ນລວມແມ່ນບໍ່? ທຸກໆອາທິດຕ້ອງໄດ້ຢຸດ ຕ້ອງໄປລວມ. ໂດຍ. ລວມສິນລວມອັນນັ້ນນຳເພິ່ນເນາະ. ໂດຍ. ລວມໂບດ. ໂອ້ ໂອເຄ ພີ່ນ້ອງເອີຍເນາະ. ເນາະ ບໍ່ວ່າຊິຖື ນັບຖືສາສະໜາຫຍັງ ກະເພິ່ນບອກສອນສິ່ງດີເບິດຫັ້ນແຫຼະເນາະ. ໂດຍ. ທາງອ້າຍສາສະໜາພຸດ ທາງເຈົ້າສາສະໜາຄຣິສຕຽນ ກະຍິນດີເນາະ ຍິນດີຊິອັນໄດ້ຊົດຊ່ວຍກັນ ພີ່ນ້ອງເອີຍເນາະ. ມື້ນີ້ ໂດຍ ມາຫານ້ອງເພິ່ນສ່ຳນີ້ກ່ອນ ມື້ໜ້າຊິມາຫາໃໝ່ອີກເດີ. ໂດຍ. ຄ່ຳແລ້ວ ເມືອຫາອາບນ້ຳຄືກັນເດີ ຂ້ອຍກໍໄດ້. ໂດຍ. ເນາະ ເຈີກັນໃໝ່. ໂດຍ. ຂອບໃຈຫຼາຍໆ. ຂອບໃຈເດີ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເດີນທາງປອດໄພ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ສາທຸ. ໂດຍ ສາທຸເນາະ. ໂອ້ ສົມພອນປາກເດີ ຍັງບໍ່ຄ່ອຍເວົ້າເປັນຫຼາຍປານໃດ. ໂອ້ຍ ໄດ້ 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 ນີ້ພີ່ນ້ອງເນາະ ເພາະວ່າ ຫາກະຮຽນທາງເບົາລີເປັນຄົນສອນ. ກັບເບົາ ເບົາລີກັບເບົາ ເປັນອ້າຍເພິ່ນ ຂ້ອຍລືມຊື່ລະ. ເບົາລີກັບເບົາຕຽງ. ໂດຍ. ເນາະ ເບົາຕຽງເປັນອ້າຍ ເບົາລີເປັນນ້ອງເນາະ. ໂດຍ. ພີ່ນ້ອງເອີຍ ນັ້ນແຫຼະເນາະ ກະອາດຈະຜິດຕໍ່ນ້ອງເພິ່ນໜ້ອຍໜຶ່ງ ເພາະວ່າສາສະໜານ້ອງເພິ່ນນີ້ມີແຕ່ຂອບຄຸນພະເຈົ້າເນາະ. ໂດຍ. ພະເຈົ້າອວຍພອນເດີເນາະ. ໂດຍ. ແມ່ນບໍ່? ໂດຍ. ແຕ່ວ່ານ້ອງເພິ່ນສາທຸ ກະບໍ່ເປັນຫຍັງເນາະນ້ອງເນາະ. ໂດຍ. ເພາະຂ້ອຍບໍ່ຮູ້ນຳແດ່. ປົກກະຕິອັນສາສະໜາພຸດເຮົາຈັ່ງເອີ້ນສາທຸເນາະ. ໂດຍ. ອັນນີ້ເຈົ້າກະ ພະເຈົ້າອວຍພອນເດີ ຊັ້ນກະໄດ້ເນາະ. ຈັ່ງຊີ້ກະໄດ້ບໍ່? ໄດ້ ໄດ້. ໂດຍ. ເນາະ ໄດ້ຄືກັນ ບໍ່ເປັນຫຍັງ ພວກອ້າຍຮັບໄດ້ເບິດພີ່ນ້ອງເອີຍເນາະ. ໂດຍ. ເອົາ ໄປກ່ອນເດີຊະນ້ອງ ມື້ນີ້ເນາະ ສະບາຍດີເນາະ. ຂອບໃຈຫຼາຍໆ ຂອບໃຈ ຄືກັນ. ໄປພີ່ນ້ອງເອີຍເນາະ. ໂດຍ. ໃຫ້ນ້ອງເພິ່ນຫາອາບນ້ຳກ່ອນເນາະ. ໂອ້ຍ ຝົນຫາກະຢຸດເດ້ນີ້ພີ່ນ້ອງເອີຍເນາະ. ໂດຍ. ເມືອປ້າເດີ. ໂດຍ. ໂອ້ຍ ມືດຊ້ຳພີ່ນ້ອງເອີຍເນາະ. ໂອ້ ອັນນີ້ເຮືອນຄົວນ້ອງເພິ່ນເນາະ. ໝ່ອງເພິ່ນ ຕົກເຮືອນໄດ໋. ໂອ້ຍ ສີຫ່າງໆເນາະ ອັນນີ້ກະເນາະ ຢ້ຽນໂລມປ່ອງນີ້ພໍແຮງຂ້ອຍ. ນ້ອງຕູນເປັນຄົນຈອມຕະປູໃຫ້. ທາງເບົາລີຕົກເຮືອນແລ້ວ. ໂອ້ ຕາຍແລ້ວພີ່ນ້ອງເອີຍເນາະ. ເອົາ ມື້ໜ້າຊິໃຫ້ນ້ອງເພິ່ນພາເບິ່ງໝ່ອງພໍ່ແມ່ນ້ອງນຸ່ງເພິ່ນນອນ. ອັນນີ້ພີ້ແຫຼະພີ້ເນາະ. ມື້ນີ້ທາງບ່າວຈັນຂຶ້ນໄປເຮືອນຄົວນ້ອງເພິ່ນເນາະ. ອັນນັ້ນເປັນໝ່ອງເຮັດຢູ່ເຮັດກິນ ອັນນີ້ໝ່ອງຫຼັບໝ່ອງນອນພີ່ນ້ອງເອີຍເນາະ. ກໍ ໂອ້ຍ ຮົ່ວແລ້ວພີ່ນ້ອງເອີຍເນາະ. ເອົ້າ ຄ່ຳແລ້ວພີ່ນ້ອງເອີຍ ທາງບ່າວຈັນກໍຊິຂໍໂຕລ່ຳລາກ່ອນເນາະ ຄລິບນີ້. ເປັນຈັ່ງໃດພີ່ນ້ອງເອີຍເນາະ ຄວາມໜ້າຮັກຂອງນ້ອງປົບເນາະ ຊື່ນ້ອງເພິ່ນນ້ອງປົບເດີພີ່ນ້ອງເດີເນາະ ແລ່ນປົບແລ່ນໜີນີ້ນະພີ່ນ້ອງເອີຍເນາະ ນ້ອງປົບ. ແຕ່ວ່າເອີ້ນປົບຫັ້ນແຫຼະເນາະ ປັອບປີ້ກໍໄດ້ພີ່ນ້ອງເອີຍ ມັນຈັ່ງງາມເນາະ. ອ່ະ ກະລຸ້ນກັນພີ່ນ້ອງເອີຍ ນ້ອງເພິ່ນຊິໄດ້ຫຍັງຈາກທີມງານຂອງພວກເຮົາ. ອ່ະ ຕິດຕາມດ້ວຍກັນພີ່ນ້ອງເນາະ ເປັນເດັກນ້ອຍກະຕັນຍູ ລ້ຽງແມ່ພີ່ນ້ອງ ຫາເງິນຊື້ເຂົ້າລ້ຽງນ້ອງເນາະ ກຳພ້າພໍ່ວ່າຊັ້ນຊະເນາະ. ອ່ະ ຈັ່ງໃດກໍຕິດຕາມ ເປັນເຄສທີ່ກຳລັງມາແຮງໃນຊ່ວງນີ້ພີ່ນ້ອງ. ເຈີກັນຄລິບໜ້າ ສະບາຍດີ.